ວິດີໂອນີ້ອາຈານຊິມາສະເໜີກ່ຽວກັບຄວາມແຕກຕ່າງຂອງ Excuse me, I'm sorry ແລະກໍ I apologize ນະ. ເນື່ອງຈາກວ່າມີນ້ອງຄົນໜຶ່ງຖາມວ່າ ສາມຄຳນີ້ນິໄສແຕກຕ່າງກັນຈັ່ງໃດເນາະ. ເຊິ່ງທັງໝົດສາມຄຳນີ້ແປວ່າ ຂ້ອຍຂໍໂທດເນາະ ຫຼືວ່າຂໍໂທດຊື່ໆເນາະ ຂໍໂທດ. ແຕ່ວ່າຄວາມແຕກຕ່າງຂອງມັນ ມັນຈະໃຊ້ຢູ່ແຕກຕ່າງກັນໜ້ອຍໜຶ່ງເນາະ. Excuse me, excuse me ຄຳນີ້ຈະໃຊ້ໃນເວລາທີ່ເຮົາຮ້ອງຫາຄວາມສົນໃຈຈາກຜູ້ໃດຜູ້ໜຶ່ງ ຫຼືວ່າຈະໃຊ້ໃນເວລາທີ່ເຮົາລົບກວນເຂົາເຈົ້າແບບສຸພາບໜ້ອຍໜຶ່ງນະ ຈະໃຊ້ເປັນ excuse me ນະ. ໂອເຄ ແລະ ບັດທີນີ້ I'm sorry ນີ້ນະ I'm sorry ຈະໃຊ້ໃນເວລາທີ່ເຮົາສະແດງຄວາມເສຍໃຈ ຫຼືວ່າຈະໃຊ້ໃນເວລາທີ່ເຮົາເຫັນອົກເຫັນໃຈເນາະ ສະແດງຄວາມເຫັນອົກເຫັນໃຈ ເຮົາຊິໃຊ້ຄຳວ່າ I'm sorry ນະ. ແລະ ບັດທີນີ້ I apologize, I apologize, I apologize ອັນນີ້ຈະໃຊ້ໃນເວລາທີ່ເຮົາຈະສະແດງຄວາມເສຍໃຈແບບເປັນທາງການເນາະ ແລະກໍສະແດງຄວາມຂໍໂທດເນາະ ໃນເວລາທີ່ເຂົາເອີ້ນວ່າໃຊ້ເພື່ອສະແດງຄວາມຍອມຮັບຄວາມຜິດຂອງເຮົາເນາະ ຈະໃຊ້ເປັນ I apologize ເນາະ. ແຕ່ວ່າໂດຍທົ່ວໄປນີ້ເຮົາສາມາດໃຊ້ແທນກັນໄດ້ ແຕ່ແຄ່ວ່າໃຫ້ເຮົາໃຊ້ຖືກຕາມຈັງຫວະຂອງມັນເນາະ. Excuse me ນີ້ໃຊ້ໃນເວລາທີ່ເຮົາຂັດຈັງຫວະກັບການ ເຂົາເອີ້ນວ່າການຂໍຮ້ອງຄວາມສົນໃຈເນາະ ແລະກໍ I'm sorry ໃຊ້ເພື່ອສະແດງຄວາມເສຍໃຈ ແລະກໍ I apologize ກໍໃຊ້ເພື່ອສະແດງຄວາມເສຍໃຈ ແຕ່ວ່າໃຊ້ແບບທາງທີ່ເປັນທາງການ ແລະກໍໃຊ້ໃນທາງທີ່ເຂົາເອີ້ນວ່າການຍອມຮັບຄວາມຜິດນະ. ບັດນີ້ເຮົາມາເບິ່ງຕົວຢ່າງນະ ຕົວຢ່າງວ່າ Excuse me, what did you say? Excuse me, what did you say? ນະ ປະໂຫຍກນີ້ມີຄວາມໝາຍວ່າ ຂໍໂທດເດີ ເຈົ້າເວົ້າຫຍັງນະ ຫຼືວ່າຊິຖາມວ່າ ອັນນີ້ເປັນ ເຮົາຊິຖາມໂຕນີ້ເປັນໃນກໍລະນີທີ່ເຮົາບໍ່ໄດ້ຍິນເຂົາເຈົ້າເວົ້າຢ່າງຊັດເຈນ ເຮົາບໍ່ເຂົ້າໃຈຢ່າງຊັດເຈນ ກໍຖາມຄຳວ່າ Excuse me, what did you say? ຫຼືວ່າ Excuse me, could you repeat that again? ນະ Excuse me, could you repeat that again? ແລະ ບັດນີ້ຖ້າເຮົາຢາກຊິຖາມຢ່າງອື່ນ ກໍສາມາດຖາມໄດ້ເປັນ Excuse me, could you tell me how to practice English? ຕົວຢ່າງເນາະ ຂໍໂທດເດີ ຊ່ວຍບອກວິທີການຝຶກພາສາອັງກິດໃຫ້ຂ້ອຍແດ່ເນາະ. ອັນນີ້ແບບເຮົາຮ້ອງຫາຄວາມສົນໃຈຂອງເຂົາເຈົ້າ ແລ້ວກໍຖາມເຂົາເຈົ້າແບບລົບກວນເຂົາເຈົ້ານະ. ແລະ ບັດທີນີ້ I'm sorry ເນາະ I'm sorry ເມື່ອກີ້ກໍແປວ່າຂໍໂທດເນາະ. I'm sorry for the inconvenience ເນາະ I'm sorry for the inconvenience ນະ. ໂຕນີ້ເນາະ ຄຳວ່າ the ໂຕນີ້ ຖ້າວ່າມັນຂຶ້ນຕົ້ນດ້ວຍຄຳຕໍ່ໄປແມ່ນມີສະຫຼະເນາະ ມີ A I O U ຈະອອກສຽງເປັນ the ນະ ລາວວ່າ I'm sorry for the inconvenience ນະ ລາວວ່າ ຂໍໂທດເດີນະ ຂໍໂທດໃນຄວາມບໍ່ສະດວກນະ. Inconvenience ແປວ່າບໍ່ສະດວກນະ ຄວາມບໍ່ສະດວກ. ແລະ ບັດນີ້ໂຕ I apologize ເນາະ I apologize for the delay responding, I apologize for the delay responding ນະ ແປວ່າຂ້ອຍຂໍໂທດໃນການຕອບລ່າຊ້າເນາະ ຕອບກັບ responding ເນາະ ການຕອບກັບລ່າຊ້າເນາະ delay ແມ່ນລ່າຊ້າ. ຕົວຢ່າງວ່າ I'm sorry for the delay responding to your emails ຫຼືວ່າ to your message, to your call ຕົວຢ່າງເນາະ. ອັນນີ້ຄືຄວາມແຕກຕ່າງຂອງການໃຊ້ excuse me, I'm sorry ແລະກໍ I apologize ເນາະ. ຫວັງວ່າທຸກຄົນຈະເຂົ້າໃຈກ່ຽວກັບການນຳໃຊ້ຈາກວິດີໂອນີ້ເປັນຕົ້ນໄປເນາະ. ໂອເຄເນາະ ຖ້າວ່າຜູ້ໃດມີຫຍັງສົນໃຈ ຂ້ອງຄາໃຈ ສາມາດຖາມອາຈານໄດ້ ແລ້ວອາຈານຊິຕອບຕາມຄອມເມັນເດີ. ຂອບໃຈ ບາຍບາຍ. ວິດີໂອນີ້ອາຈານຊິເລົ່າເລື່ອງໃຫ້ສູ່ຟັງເນາະ. ພໍດີມີນັກຮຽນທ່ານໜຶ່ງມາຊື້ປຶ້ມໂຕນີ້ນຳອາຈານເນາະ, ປຶ້ມສູດລົງແປງພາສາອັງກິດໂຕນີ້ເນາະ. ຜ່ານໄປ 1 ອາທິດ ລາວແຊັດມາບອກອາຈານວ່າ ລາວອ່ານປຶ້ມໂຕນີ້ໄດ້ຜົນທັນທີເນາະ, ຈາກທີ່ລາວບໍ່ຮູ້ຫຍັງເລີຍ, ຈາກທີ່ລາວບໍ່ຮູ້ພາສາອັງກິດຫຍັງເລີຍ, ກາຍເປັນຄົນທີ່ເຂົ້າໃຈ ແລະກະເລີ່ມເວົ້າໄດ້ແລ້ວເນາະ, ພຽງແຕ່ 1 ອາທິດເທົ່ານັ້ນເນາະ. ສະນັ້ນແລ້ວອາຈານຢາກແນະນຳປຶ້ມໂຕນີ້ໃຫ້ທຸກຄົນທີ່ວ່າມີບັນຫາໃນການຝຶກເວົ້າເນາະ. ເຊິ່ງປັດຈຸບັນນີ້ປຶ້ມໂຕນີ້ເຫຼືອຈຳນວນໜ້ອຍແລ້ວເນາະ, ຜູ້ໃດມາກ່ອນກໍຜູ້ນັ້ນໄດ້ກ່ອນເດີເນາະ. ປຶ້ມໂຕນີ້ອາຈານພິມເປັນຈຳນວນຈຳກັດ ແລະກໍບໍ່ໄດ້ວາງຂາຍຕາມທ້ອງຕະຫຼາດ. ອາຈານແນະນຳໃຫ້ໄປລອງອ່ານເບິ່ງເດີເນາະ ວ່າເຈົ້າຢາກເວົ້າພາສາອັງກິດໄດ້ມື້ນີ້ບໍ່ ຫຼືວ່າເຈົ້າຈະເສຍເງິນເສຍເວລາໄປລ້າໆ ທີ່ຮຽນໄປແລ້ວຫຼາຍປີກໍຍັງເວົ້າພາສາອັງກິດບໍ່ໄດ້ຈັກເທື່ອເນາະ. ລາຄາພຽງແຕ່ 199,000 ກີບເດີ.